ຮຽນຮູ້ຈາກຄວາມຜິດພາດຂອງຄົນອື່ນ ເພື່ອທີ່ເຮົາຈະບໍ່ໄດ້ຜິດພາດເໝືອນກັບເຂົາ. ມື້ນີ້ຈະມານຳສະເໜີເລື່ອງຈະໃຊ້ຊີວິດໃນຊ່ວງມະຫາວິທະຍາໄລ, ຊ່ວງຮຽນເຕັກນິກວິຊາສະເພາະໃນລັກສະນະໃດດີ? ໜຶ່ງ, ຕັດການຊ່ວຍເຫຼືອຈາກພໍ່ແມ່ຊະ. ທ່ານຮູ້ບໍ່ວ່າເດັກໃນຕ່າງປະເທດອາຍຸ 18 ປີ 20 ປີຂຶ້ນໄປ ຈະຕ້ອງໄດ້ຫາລ້ຽງຊີບດ້ວຍຕົນເອງ ຫຼື ອອກຈາກບ້ານເພື່ອໄປເຊົ່າຫ້ອງຢູ່ຄົນດຽວ ເພື່ອໃຊ້ຊີວິດດ້ວຍຕົນເອງ, ເພື່ອຮຽນຮູ້ທັກສະໃນການຫາວຽກເຮັດ, ທັກສະໃນການສ້າງທຸລະກິດຂອງຕົວເອງຂຶ້ນມາ. ເປັນຫຍັງຈຶ່ງບອກວ່າຕັດການຊ່ວຍເຫຼືອຈາກພໍ່ແມ່? ທ່ານຮູ້ບໍ່ວ່າຈິດໃຕ້ສຳນຶກຂອງພໍ່ແມ່ຖືກຝັງເລິກໆວ່າ ຖືກຝັງເລິກໆ ແລະກໍຄວາມພາກພູມໃຈຂອງພໍ່ແມ່, ຄວາມຄາດຫວັງຂອງພໍ່ແມ່, ການສະໜັບສະໜູນຂອງພໍ່ແມ່ ລ້ວນແລ້ວແຕ່ເພັ່ງໄປທີ່ຈຸດໆດຽວ, ນັ້ນກໍຄື ໃຫ້ທ່ານຈົບອອກມາແລ້ວເຮັດວຽກລັດ ເພື່ອສ້າງຊື່ສຽງໃຫ້ກັບພໍ່ແມ່, ສ້າງຊື່ສຽງໃຫ້ກັບຄອບຄົວ, ສ້າງຊື່ສຽງໃຫ້ກັບຄົນໃນຕະກູນ. ຖ້າທ່ານບໍ່ປະຕິເສດພໍ່ແມ່ຕັ້ງແຕ່ຕອນທ່ານຍັງຮຽນມະຫາໄລ, ທ່ານເອົາແຕ່ຮັບການຊ່ວຍເຫຼືອຈາກພໍ່ແມ່, ພໍ່ແມ່ຂາຍດິນມາສົ່ງໃຫ້ທ່ານຮຽນ, ຂາຍງົວຂາຍຄວາຍມາສົ່ງໃຫ້ທ່ານຮຽນ, ສຸດທ້າຍທ່ານກໍຈະບໍ່ສາມາດປະຕິເສດພໍ່ແມ່ໄດ້ ແລະ ເຂົ້າໄປເຮັດວຽກລັດຕາມໃຈພໍ່ແມ່. ຈົບເຮັດວຽກລັດເປັນ 7 ປີ 8 ປີ ບໍ່ໄດ້ວຽກ ອາຍຸ 30 ອອກມາ, ສຸດທ້າຍກໍຍັງແຮ່ງສູນເສຍຫຼາຍກວ່າເກົ່າ, ພໍ່ແມ່ແຮ່ງເສຍໃຈຫຼາຍກວ່າເກົ່າ. ພໍ່ແມ່ຄືຄົນທີ່ບໍ່ຮູ້ຈັກສະຖານະການປັດຈຸບັນ ວ່າມັນບໍ່ຄື 15 ປີ 20 ປີ 30 ປີກ່ອນ ທີ່ຈົບອອກມາແລ້ວມີວຽກລັດຖະກອນຮັບຮອງ. ດຽວນີ້ມັນບໍ່ຄືແຕ່ກ່ອນແລ້ວ, ເພາະສະນັ້ນເຮົາຈະຕ້ອງພະຍາຍາມປະຕິເສດການຊ່ວຍເຫຼືອຈາກພໍ່ແມ່ ເພື່ອທີ່ເຮົາຈະໄດ້ເປັນອິດສະຫຼະໃນການເລືອກ, ເລືອກທີ່ຈະເຮັດໃນສິ່ງທີ່ເຮົາມັກ, ເລືອກທີ່ຈະເຮັດໃນທຸລະກິດທີ່ເຮົາມັກ, ເລືອກທີ່ຈະສ້າງທຸລະກິດຂຶ້ນມາດ້ວຍຕົນເອງ. ສອງ, ຫາວຽກເຮັດ ຫຼື ເຮັດທຸລະກິດຂອງຕົວເອງໃນຊ່ວງມະຫາໄລຊະ. ໃນຊ່ວງມະຫາໄລມີເວລາຫຼາຍອະ, ຄົນຮຽນພາກເຊົ້າກໍພາກເຊົ້າ, ພາກບ່າຍກໍພາກບ່າຍ, ພາກຄ່ຳກໍພາກຄ່ຳໂດຍສະເພາະ, ກາຍນັ້ນກໍເປັນເວລາວ່າງໝົດເລີຍ. ເຮົາສາມາດໃຊ້ເວລາວ່າງຕອນນັ້ນໄປເຮັດວຽກ, ຫາວຽກເຮັດທີ່ກ່ຽວຂ້ອງກັບສາຍທີ່ເຮົາຮຽນ ຫຼື ເຮັດທຸລະກິດຂອງຕົວເອງຊະ, ເພາະວ່າບາງເທື່ອເຮົາຈົບອອກມາ ສາຍທີ່ເຮົາຮຽນກໍບໍ່ແມ່ນສາຍທີ່ເຮົາເຮັດວຽກ, ສາຍທີ່ເຮົາຮຽນກໍບໍ່ແມ່ນສາຍທີ່ເຮົາມັກທີ່ສຸດ. ເຮົາອາດຈະມັກທຸລະກິດທີ່ເຮົາເຮັດສ້າງຂຶ້ນມາໃນຊ່ວງນັ້ນຫຼາຍກວ່າ. ເຄີຍມີລຸ້ນນ້ອງມາປຶກສາວ່າຊິຈົບປີ 4 ແລ້ວ, ພາສາເກົາຫຼີ, ລາວຮຽນພາສາເກົາຫຼີ, ຍັງບໍ່ຮອດໃສເທື່ອ. ຂ້ອຍວ່າໄປສະໝັກວຽກແລ້ວແມ້. ລາວວ່າຊິໄປສະໝັກ ແຕ່ກໍຢ້ານເຂົາເຈົ້າປະຕິເສດ. ມີບໍລິສັດໜຶ່ງເປີດສະໝັກ, ຂ້ອຍວ່າໄປແລ້ວແມ້. ຕໍ່ໃຫ້ເຂົາເຈົ້າປະຕິເສດ, ທ່ານກໍຍັງສາມາດຮຽນຮູ້ຈາກການປະຕິເສດນັ້ນໆ. ຍອມຮັບການປະຕິເສດໄດ້. ຫຼາຍຄົນນະ ຈົບອອກມາຍັງບໍ່ກ້າທີ່ຈະໄປສະໝັກວຽກເລີຍອະ, ຢ້ານເຂົາເຈົ້າປະຕິເສດ. ຕໍ່ໃຫ້ໄປສະໝັກຄັ້ງດຽວກໍເຂົາເຈົ້າປະຕິເສດ ກໍຍຸຕິໄປສະໝັກອີກແລ້ວ, ເຫັນບໍ່? ເພາະຄວາມຢ້ານ, ຢ້ານໃນສິ່ງທີ່ຕົວເອງບໍ່ເຄີຍເຮັດມາກ່ອນ. ເພາະສະນັ້ນຈົ່ງໄປສະໝັກວຽກ. ແລະ ລາວກໍເວົ້າຕໍ່ວ່າ ຖ້າສະໝັກໄດ້ ຢ້ານຕົວເອງຊິເຮັດວຽກໃຫ້ກັບບໍລິສັດນັ້ນບໍ່ໄດ້. ຖ້າເຮັດບໍ່ໄດ້ ເຂົາເຈົ້າຊິພິຈາລະນາໃຫ້ທ່ານອອກນະ. ເຂົາເຈົ້າບໍ່ຍອມໃຫ້ທຸລະກິດຂອງເຂົາເຈົ້າຖືກທຳລາຍເພາະທ່ານຄວາມຮູ້ບໍ່ພໍແນ່ນອນ. ແລະ ມີເອື້ອຍໃພ້ຄົນໜຶ່ງມາປຶກສາວ່າ ລູກຊິໄປຮຽນຈີນ, ລູກຊິມີທຶນແລກປ່ຽນລະຫວ່າງຈີນກັບລາວໄປປີໜຶ່ງ, ວ່າລາວຮຽນພາສາຈີນຮອດປີ 2 ແລ້ວ, ວ່າຊິໃຫ້ໄປດີບໍ່? ຂ້ອຍວ່າໄປລະແມ້, ໂອກາດ. ຖ້າທ່ານບໍ່ປ່ອຍໃຫ້ລູກຂອງທ່ານໄປນະ, ຕໍ່ໃຫ້ລູກຂອງທ່ານຈົບມາ 4 ປີກໍຍັງເວົ້າພາສາຈີນບໍ່ໄດ້. ຫຼາຍຄົນນະ ຮຽນພາສາອັງກິດ, ພາສາຈີນ, ພາສາເກົາຫຼີ, ພາສາທຸກສິ່ງທຸກຢ່າງ, ຈົບອອກມາ 4 ປີ ບໍ່ກ້າທີ່ຈະລົມກັບຄົນຕ່າງປະເທດ, ບໍ່ກ້າທີ່ຈະເຮັດຫຍັງເລີຍອະ, ເພາະບໍ່ເຄີຍລົມກັບຕ່າງປະເທດ, ມີແຕ່ຮຽນຮູ້, ຮຽນຮູ້, ເຫັນບໍ່? ລາວກໍເລີຍຕັດສິນໃຈໃຫ້ລູກຂອງລາວໄປ. ສຸດທ້າຍ good job. ສາມ, ສ້າງທັກສະ ໃນການເປັນຜູ້ນຳໃຫ້ກັບຕົວເອງ. ບໍ່ວ່າອົງກອນລັດຖະບານ, ບໍ່ວ່າບໍລິສັດຕ່າງໆຂອງເອກະຊົນ, ລ້ວນແລ້ວແຕ່ຕ້ອງການພາວະການເປັນຜູ້ນຳ, ຕ້ອງການຄົນທີ່ກະຕືລືລົ້ນ, ຄົນທີ່ສາມາດຈູງໃຈທຸກຄົນໃຫ້ເຮັດຕາມເປົ້າໝາຍຂອງບໍລິສັດ, ເປົ້າໝາຍຂອງລັດຖະບານໄດ້. ເພາະສະນັ້ນ ຈົ່ງສ້າງທັກສະການເປັນຜູ້ນຳໃນຊ່ວງມະຫາວິທະຍາໄລ. ວິທີທີ່ທ່ານໃຊ້ຈັດການກັບເລື່ອງໃດເລື່ອງໜຶ່ງ ຄືວິທີທີ່ທ່ານໃຊ້ຈັດການກັບທຸກໆເລື່ອງ. ຈື່ໄວ້ A way you manage a thing is the way you manage everything. ໃນຊ່ວງມະຫາໄລມີເວລາຫຼາຍທີ່ຈະສ້າງທັກສະໃນການເປັນຜູ້ນຳ. ຂຽນບົດ ທ່ານສາມາດສະເໜີເປັນຜູ້ນຳໄດ້. ຄະນະພັກຕ່າງໆ ທ່ານສາມາດສະເໜີເປັນຜູ້ນຳໄດ້. ອາສາສະໝັກຕ່າງໆ ທ່ານສາມາດເຂົ້າໄປເຮັດວຽກອາສາສະໝັກຕ່າງໆໄດ້ ເພື່ອສ້າງຕົວເອງໃຫ້ສາມາດນຳຜູ້ອື່ນໄດ້. ຂ້າພະເຈົ້າຕອນນັ້ນບໍ່ມີເວລາຮຽນສອງບ່ອນ, ຕັ້ງແຕ່ 8 ໂມງຫາ 4 ໂມງ, ມາເຮັດວຽກຕັ້ງແຕ່ 4 ໂມງຕອນຮອດ 11 ໂມງ. ປານສ່ຳນັ້ນຍັງຮັບວຽກ, ຮັບບົດລາຍງານທີ່ເປັນຜູ້ນຳເລື້ອຍໆມາ ເພື່ອສ້າງໃຫ້ຕົວເອງສາມາດຮັບຄວາມກົດດັນນັ້ນໆໄດ້. ອ້າວ ຂອບໃຈ. ຍັງຂໍ້ທີສີ່. ຂໍ້ທີສີ່ ສັ້ນໆເລີຍ, ຈົ່ງຈື່ທັງສາມຂໍ້ດັ່ງກ່າວນັ້ນໃຫ້ດີ.